ປີດກວ້າງໃຫ້ສັງຄົມຊ່ວຍປະກອບແບບສອບຖາມ ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ. ວັນທີ 3 ກໍລະກົດ 2026 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການການຕອບແບບສອບຖາມ ເພື່ອປະກອບຄຳເຫັນໃສ່ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນວ່າ ເພື່ອຮັບປະກັນໃຫ້ແກ່ການບໍລິຫານຈັດການສະຖານທີ່ຈອດລົດ, ການຄວບຄຸມການເຂົ້າອອກ, ລະບົບການເກັບຄ່າບໍລິການ, ຄວາມປອດໄພ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ປັດຈຸບັນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພວມຢູ່ໃນຂັ້ນຕອນຄົ້ນຄວ້າ ແລະ ປັບປຸງຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ ເພື່ອເຮັດໃຫ້ເນື້ອທີ່ຂອງຮ່າງຂໍ້ຕົກລົງດັ່ງກ່າວ ມີຄວາມຮັດກຸມ, ສອດຄ່ອງກັບສະພາບຄວາມເປັນຈິງ ແລະ ເປັນຂໍ້ມູນໃນການວິເຄາະປະເມີນຜົນກະທົບ, ຈຶ່ງຂໍຄວາມຮ່ວມມືນຳບັນດາທ່ານປະກອບຄຳເຫັນ ໂດຍການຕອບແບບສອບຖາມຜ່ານລະບົບອອນລາຍຕາມຊ່ອງທາງຕ່າງໆ ຄື: ໜຶ່ງ, ເຂົ້າຮ່ວມຕອບແບບສອບຖາມທາງເຟສບຸກກຸ່ມຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຕາມລິ້ງເວັບໄຊຂ້າງເທິງນີ້. ສາມ, ສະແກນ QR ໂຄດ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຫວັງຢ່າງຍິ່ງວ່າຈະໄດ້ຮັບຄວາມຮ່ວມມືຈາກບັນດາທ່ານເປັນຢ່າງດີ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ໃຫ້ຄວາມຮ່ວມມືໃນການຕອບແບບສອບຖາມໃນຄັ້ງນີ້ດ້ວຍ.